ສະບາຍດີ FC ພີ່ນ້ອງໝົດສູ່ຜູ້ສູ່ຄົນ. ມື້ນີ້ອ້າຍທິດຫັນສາມາແລ້ວເດີ. ມື້ນີ້ອ້າຍທິດຫັນສາຈະມີຂ່າວມາບອກພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ. ມື້ນີ້ລາຍງານຢູ່ນີ້ ຟ້າກໍຍັງຝົນຢູ່ນີ້ເນາະ, ຟ້າກຳລັງຝົນຢູ່. ຈະມາອັບເດດເນາະ, ອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບຮູ້ຮັບເບິ່ງຮັບຊົມກັນເນາະ. ມື້ນີ້ວ່າຊິເປັນແນວໃດ ສະພາບອາກາດຢູ່ໜອງຂຽວເມືອງງອຍເນາະ. ອັນນ່າ ຈັກໜ້ອຍຊິໄປຖ່າຍເບິ່ງນ້ຳອູວ່າມັນຊິຂຶ້ນສ່ຳໃດເນາະ ຢູ່ເມືອງງອຍຂອງພວກເຮົາ ຢູ່ໜອງຂຽວເນາະ. ມາອັບເດດເນາະ ນ້ຳອູຂຶ້ນມື້ນີ້ເນາະ. ມື້ນີ້ວັນທີ 10 ກັນຍາ ທີ 10 ເດືອນ 9 2024 ຢູ່ທີ່ໜອງຂຽວເມືອງງອຍ ແຂວງຫຼວງພະບາງເນາະ. ມື້ນີ້ອ້າຍທິດຈະໄປອັບເດດນ້ຳອູຂຶ້ນສ່ຳໃດແລ້ວ ວ່າມາໃຫ້ພໍ່ແມ່ພີ່ນ້ອງຕິດຕາມຮັບເບິ່ງຮັບຊົມກັນເນາະ. ວ່າມັນຊິເປັນແນວໃດຫັ້ນນະ ໄປເບິ່ງໄປຊົມກັບອ້າຍທິດເລີຍເດີ. ໄດ້ຍິນຂ່າວມື້ນີ້ທຸກບ່ອນນ້ຳຖ້ວມຫຼາຍເນາະ ຢູ່ປະເທດລາວຂອງພວກເຮົາເນາະ. ບໍ່ແມ່ນວ່າຈະຢູ່ຫຼວງນ້ຳທາ ຢູ່ໜອງຂຽວ ຢູ່ທາງຫຼວງພະບາງ ບ່ອນໃດກໍຖ້ວມໝົດມື້ນີ້ນະ ທັງພາກໃຕ້ພາກເໜືອ. ມື້ນີ້ອ້າຍທິດຈະມາອັບເດດເນາະ ຜ່ານທາງຊ່ອງຢູທູບຂອງອ້າຍທິດນີ້ແຫຼະເນາະ. ຂໍເປັນກຳລັງໃຈໃຫ້ໝົດທຸກຜູ້ທຸກຄົນເດີ. ຂໍໃຫ້ພວກເຮົາສາມັກຄີກັນ ຊ່ວຍເຫຼືອເຊິ່ງກັນແລະກັນ ຈັບມືໄປດ້ວຍກັນ ເຮົາຈະສູ້ຊົນໄປດ້ວຍກັນເດີ. ສູ້ໆໆ ພີ່ນ້ອງຊາວລາວເດີ ສູ້ເດີ. ໄປເບິ່ງ ໄປອັບເດດເບິ່ງນ້ຳອູນຳກັນເນາະ ໄປເລີຍ. ແນ່ ບັດນີ້ເຮົາມາຮອດຂົວນ້ຳອູນີ້ແລ້ວ ທີ່ເມືອງງອຍ ແຂວງຫຼວງພະບາງ ບ້ານໜອງຂຽວເນາະ. ມາເບິ່ງນ້ຳອູກຳລັງຂຶ້ນເນາະ ກຳລັງໃຫຍ່ນຳ ໄປເບິ່ງໄປພ້ອມກັນເລີຍເນາະ. ອັນນີ້ຈະເປັນຕອນເຊົ້າຂອງວັນທີ 10 ເດືອນ 9 2024 ເດີ ພີ່ນ້ອງເດີ FC ໝົດສູ່ຜູ້ສູ່ຄົນເດີ ລະມັດລະວັງກັນແດ່ເດີ. ອັນນີ້ອ້າຍທິດໄດ້ມາອັບເດດນ້ຳອູເນາະ ມື້ນີ້ຖືວ່າມີນ້ຳຂຶ້ນຫຼາຍ ລະມັດລະວັງແດ່ເດີ. ນີ້ນ້ຳຖ້ວມເຮືອນພໍ່ແມ່ປະຊາຊົນຢູ່ສອງຂ້າງແມ່ນ້ຳອູນີ້ ກ້ອງຂົວໜອງຂຽວເມືອງງອຍເນາະ. ຖືວ່າອັບເດດລ່າສຸດເລີຍມື້ນີ້ເນາະ. ໄດ້ຍິນຂ່າວມາທຸກບ່ອນທຸກທີ່ເລີຍ ນ້ຳຖ້ວມຕັ້ງແຕ່ມື້ວານນີ້ເປັນຕົ້ນມາເນາະ. ອັນນີ້ເປັນຂົວນ້ຳອູ ໜອງຂຽວເມືອງງອຍ. ອ້າຍທິດກໍມີໂອກາດໜ້ອຍໜຶ່ງ ມີເວລາໜ້ອຍໜຶ່ງ ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບເບິ່ງຮັບຊົມນຳກັນເນາະ ວ່າສະພາບອາກາດຢູ່ໜອງຂຽວເມືອງງອຍວ່າຊິເປັນແນວໃດເນາະ. ເບິ່ງເດ້ ຕາມຕົວຈິງນຳກັນເລີຍເນາະ ນ້ຳຂຶ້ນແທ້ຂຶ້ນວ່າເນາະ ຖ້ວມເຮືອນ. ແຕ່ວ່າຮ້າຍແຮງໄປກວ່ານີ້ເນາະ ຢູ່ແຂວງຫຼວງນ້ຳທາ ພີ່ນ້ອງຂອງພວກເຮົາຢູ່ແຂວງຫຼວງນ້ຳທາແຮງຮ້າຍກວ່ານີ້ເນາະ. ຂໍເປັນກຳລັງໃຈໃຫ້ເດີ ໝົດສູ່ຜູ້ສູ່ຄົນເດີ ຊາວຫຼວງນ້ຳທາທີ່ຮັກແພງໝົດສູ່ຜູ້ສູ່ຄົນເດີ FC ຢູ່ຫຼວງນ້ຳທາເດີ ຂໍເປັນກຳລັງໃຈໃຫ້ເດີ. ອ້າຍທິດຫັນສາຂໍເປັນກຳລັງໃຈໃຫ້ໝົດສູ່ຜູ້ສູ່ຄົນເດີ. ອັນນີ້ແມ່ນຢູ່ໜອງຂຽວເມືອງງອຍເນາະ ທຸກບ່ອນທຸກທີ່ຂອງປະເທດລາວ. ໂອ້ຍ ປີນີ້ມາເຮັງມາຮ້າຍແທ້ວ່າເດ ພີ່ນ້ອງເອີຍ ລະມັດລະວັງກັນແດ່ເດີ. ດິນເຈື່ອນກໍມີເນາະ. ໂອເຄເດີ ຂໍເປັນກຳລັງໃຈໝົດສູ່ຜູ້ສູ່ຄົນເດີ. ຂໍຂອບໃຈຫຼາຍເດີທີ່ມາເບິ່ງຈົນຈົບຄລິບເນາະ. ບາຍບາຍ.